ປັນຫ້າງທີ່ວ່າຫ້າງຕິດກັນຫຼາຍໆຫ້າງເລີຍເນາະ ເປັນຈຸດສູນລວມ ແລ້ວກະຄົນມາຍ່າງຫຼາຍ ທັງຄົນໄທ ແລ້ວກະນັກທ່ອງທ່ຽວເນາະ. ໂອ້ໂຫ ທຸກຄົນ ຍ່າງມາອີກ ອັນນີ້ກໍຊິເປັນຫ້າງເຊັນເຕີພອຍເນາະ. ເຫັນບໍ່ທຸກຄົນ ຢູ່ແຖວນີ້ນະ ຫ້າງຈະຢູ່ຕິດໆກັນເລີຍ. ພໍຍ່າງມານີ້ແປັບດຽວກໍເຈີຫ້າງ ແປັບດຽວກໍເຈີຫ້າງເນາະ. ອັນນີ້ກໍເປັນຫ້າງສະຫຍາມສະແຄວ ສະຫຍາມສະແຄວວັນເນາະ ເປັນຫ້າງໂອເພັນ ບໍ່ມີແອເນາະທຸກຄົນ. ໂອ້ ທຸກຄົນ ລົດໄຟຟ້າ ເຫັນບໍ່? ສຳລັບໃຜທີ່ແບບວ່າມາເນາະ ກໍມານັ່ງລົດໄຟຟ້າມາກໍໄດ້ ຫຼືມາລົງຢູ່ທີ່ສະຖານີສະຫຍາມພາລາກອນ. ໄປ ດຽວໄປຍ່າງຂ້າງໜ້າສະຫຍາມພາລາກອນກັນ. ມາເບິ່ງນີ້ທຸກຄົນ ອັນນີ້ເປັນຫ້າງສະຫຍາມພາລາກອນເນາະ ເປັນຫ້າງທີ່ແບບວ່າຫຼູຫຼາອັນດັບຕົ້ນໆຂອງປະເທດໄທ ແລ້ວກໍເປັນຫ້າງທີ່ມີນັກທ່ອງທ່ຽວມາຍ່າງຫຼາຍທີ່ສຸດໃນປະເທດໄທເລີຍກໍວ່າໄດ້ເນາະ. ຢູ່ແຖວນີ້ນະ ຫ້າງຈະຕິດກັນ ຍ່າງໄປຝັ່ງນັ້ນກໍຈະເປັນເຊັນທຣັນເວີເນາະ ແລ້ວກະອະມະລິນ ແລ້ວກະເກສອນເນາະ ແລ້ວກະປະຕູນ້ຳ ແພລທິນັມເນາະ. ໂອ້ ຫ້າງແຖວນີ້ສາມາດຍ່າງກັນໄດ້ເບິດເລີຍ. ຄົນບອກເລີຍວ່າຢູ່ກຸງເທບນະ ຫ້າງນະຫຼາຍແຮງ ສົງໄສຄືກັນວ່າເປັນຫຍັງຫ້າງຄືຫຼາຍເນາະ ຫ້າງຫຼາຍ ຫຼາຍເກີນ. ໄປຝັ່ງນັ້ນກະສະຫຍາມເຊັນເຕີ ສະຫຍາມນິດຄອມພານີ ແລ້ວກະບາງບຶງທອງເນາະ. ໂອ້ໂຫ ແລ້ວກະອີ່ຫຍັງກໍ ສາມຍ່ານມິດທາວນເນາະ. ສະບາຍດີ ສະບາຍດີພີ່ນ້ອງປ້ອງປາຍໝົດສູ່ໝູ່ສູ່ຄົນເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງຄອນນີບ່າວລາວເນາະ. ມື້ນີ້ຄອນນີກໍຊິພາທຸກຄົນມາຍ່າງສະຫຍາມເນາະ ຈຸດສູນລວມໄວລຸ້ນກຸງເທບ ແລ້ວກະທຸກເພດທຸກໄວເນາະ ໄວທຳງານ ໄວລຸ້ນ ໄວນັກຮຽນເນາະ ທີ່ເຂົາເຈົ້າມາຍ່າງກັນຢູ່ສະຫຍາມເນາະ ເພາະວ່າເປັນຫ້າງທີ່ວ່າຫ້າງຕິດກັນຫຼາຍໆຫ້າງເລີຍເນາະ ເປັນຈຸດສູນລວມ ແລ້ວກະຄົນມາຍ່າງຫຼາຍ ທັງຄົນໄທ ແລ້ວກະນັກທ່ອງທ່ຽວເນາະ. ໂອ້ໂຫ ບອກເລີຍວ່າວັນເສົາວັນອາທິດນີ້ຄົນຄຶກຄັກແຮງ ບໍ່ຕ້ອງເວົ້າວ່າຄົນຫຼາຍສ່ຳໃດເນາະ ໃຫ້ພາບມັນຟ້ອງວ່າຄົນຫຼາຍປານໃດ. ເພາະວ່າຢູ່ນີ້ ໂດຍສະເພາະວັນເສົາວັນອາທິດນີ້ຄົນຫຼາຍອີ່ຫຼີເນາະທຸກຄົນ. ຖ້າໃຜມາຍ່າງກຸງເທບກໍຢ່າລືມມາຍ່າງສະຫຍາມສະແຄວເນາະ ເປັນຈຸດສູນລວມໄວລຸ້ນ ແລ້ວກະບາງມື້ເນາະ ຖ້າໃຜທີ່ມີຄວາມຝັນຢາກເປັນດາລົງດາລາເນາະ ມາຍ່າງຢູ່ນີ້ຈະມີແມວມອງນຳນະ. ດຽວໄປ ດຽວຂ້ອຍຊິພາໄປເລາະເນາະ. ອັນນີ້ເປັນຮ້ານປັອບມາດເນາະທຸກຄົນ. ຖ້າຄົນທີ່ມັກຕຸກກະຕາ ຫຼືວ່າຄົນທີ່ຕິດຕາມລິຊາກໍຊິຮູ້ເລີຍເນາະວ່າເປັນປັອບມາດ ຢູ່ເມືອງໄທນີ້ມີຫຼາຍສາຂາແລ້ວເນາະ ທີ່ວ່າເປັນລາບູບູນະ ທີ່ວ່າດັງແຮງເນາະ ຕຸກກະຕາ. ແຕ່ວ່າຢູ່ປະເທດລາວກໍຍັງບໍ່ທັນໄດ້ມີສາຂາເນາະ ອັນນີ້ເນາະ. ແຕ່ວ່າຢູ່ໄທນະມີຫຼາຍແລ້ວ. ໄປ ດຽວຂ້ອຍຊິພາໄປຍ່າງຊົມເນາະ. ໂອ້ ບັນຍາກາດຄົນຫຼາຍແຮງເນາະ. ໄປເລີຍ ດຽວຊິພາໄປເບິ່ງວ່າຫ້າງຢູ່ນີ້ຫຼາຍແຮງເນາະ. ໂອ້ ຂ້ອຍກໍງຶດຄືກັນວ່າຫ້າງຫຼາຍແຮງເນາະ ວ່າຄົນຄືມາຍ່າງຫຼາຍແທ້ ຄົນຍ່າງຄົບຫ້າງບໍ່ ເພາະວ່າແຖວນີ້ນະຫ້າງຫຼາຍແຮງເນາະ. ໄປກັນເລີຍ. ນີ້ເນາະທຸກຄົນເນາະ ເຈີຄົນດັງນຳ ຟຸກ ກາລອນ ມີໃຜຮູ້ຈັກບໍ່? ເປັນອິນຟູຊື່ດັງຂອງປະເທດໄທເນາະ. ຖ້າທຸກຄົນທີ່ມາຍ່າງຢູ່ນີ້ນະ ມີໂອກາດທີ່ຈະໄດ້ເຈີຄົນດັງ ຫຼືວ່າເນັດໄອດອລເນາະ. ຕອນນີ້ຂ້ອຍກໍຢືນຢູ່ກາງຖະໜົນສະຫຍາມສະແຄວເນາະ. ໂອ້ໂຫ ຄົນຫຼາຍແຮງ. ເບິ່ງຂ້າງຫຼັງງາມບໍ່ທຸກຄົນ? ຟີລຄືແບບຢູ່ເກົາຫຼີເນາະ ຢູ່ຕ່າງປະເທດຈັ່ງຊີ້ນະ. ແຕ່ວ່າທີ່ຈິງອະ ມາໄທກໍເຫັນບັນຍາກາດແບບນີ້ເນາະ ບໍ່ຈຳເປັນຕ້ອງໄປທ່ຽວຕ່າງປະເທດໄກໆເນາະຄົນລາວ. ໄປ ດຽວຂ້ອຍຊິພາມາຍ່າງຊົມເນາະວ່າຄວາມສວຍງາມ ເຫັນບໍ່ທຸກຄົນ? ຟີລຄືຢູ່ເກົາຫຼີເນາະ ເພາະວ່າບໍ່ມີເສົາໄຟຟ້າເລີຍ. ສັງເກດເຫັນເລີຍວ່າບໍ່ມີເສົາໄຟຟ້າເລີຍເນາະ. ມີສາຍຟົງສາຍໄຟບໍ່ມີ ມີແຕ່ເສົາດອກ ເສົາໄຟຂ້າງຖະໜົນ. ຄົນຂ້ອນຂ້າງທີ່ຈະຫຼາຍ ຄຶກຄັກເລີຍ. ແຖວນີ້ຈະມີແຕ່ຫ້າງເນາະທຸກຄົນ ຍ່າງໄປທາງໃດກໍຊິເຫັນແຕ່ຫ້າງເລີຍ. ໄປ ດຽວຂ້ອຍຊິພາວ່າມີຫ້າງຫຍັງແດ່ເນາະ. ນີ້ທຸກຄົນ ອັນນີ້ບໍ່ຮູ້ວ່າເຂົາເອີ້ນຫ້າງບໍ່ ແຕ່ວ່າໜ້າຊິເປັນຫ້າງ ຫຼືວ່າເປັນຕຶກເນາະ. ແຕ່ວ່າຂ້າງໃນກໍຊິມີຮ້ານຄ້າ ນັ້ນກໍຄືຕຶກສະຫຍາມສະແຄວເນາະ ຂ້ອນຂ້າງທີ່ຈະສູງ ແລ້ວກໍໃຫຍ່ແຮງ. ຂ້າງໃນກໍມີຫຼາຍຢ່າງ ມີໂຮງຮຽນອິນເຕີນຳ ແລ້ວກໍມີເປັນຮ້ານຄ້າເນາະ ມີ ໂອ້ ຫຼາຍຢ່າງ ຄ້າຍໆຄືກັບຫ້າງເລີຍແຫຼະທຸກຄົນ. ຂ້າງລ່າງກໍຊິເປັນຄ້າຍໆຄືຫ້າງເລີຍຫັ້ນນະ ແຕ່ວ່າຂອງກິນກໍຂ້ອນຂ້າງທີ່ຈະຫຼາຍເນາະ. ໄປ ດຽວໄປຍ່າງກັນຕໍ່ເລີຍວ່າມີຕຶກ ມີຫ້າງຫຍັງແດ່ຢູ່ແຖວນີ້ເນາະ. ໄປ let's go. ຕອນນີ້ເນາະທຸກຄົນ ຈະພາທຸກຄົນຍ່າງໄປເລື້ອຍໆເນາະ. ອັນນີ້ກໍເຂົາບໍ່ໄດ້ເອີ້ນຫ້າງເນາະຕົງນີ້ ແຕ່ວ່າກໍຄ້າຍໆຄືຫ້າງເນາະ ມັນເປັນສະຫຍາມສະແຄວເນາະ ແລ້ວກໍມີຕຶກແບບຮ້ານຄ້າຫຼາຍໆຕິດໆກັນເນາະ. ຖ້າຄົນທີ່ມາຍ່າງຢູ່ແຖວນີ້ນະ ມີໂອກາດທີ່ຈະໄດ້ເຈີຄົນດັງ ແລ້ວກໍດາລາ ຫຼືວ່າອິນຟູເນາະ. ທຸກຄົນ ໃຜຢາກເຈີຄົນດົງຄົນດັງເນາະ ມາເລີຍ ມາຍ່າງຢູ່ນີ້ເລີຍ. ຄ້າຍໆຄືແບບວ່າເປັນຈຸດແບບມີແມວມອງນຳນະ ຢູ່ນີ້ອ້າຍວິນ ແລ້ວກະຊອກກົງຊອກກາດເນາະ ເຂົາເຈົ້າມັກມາຖ່າຍຄອນເທັນ. ຊຸດກ່ອນຄົນມາກໍໄດ້ເຈີອ້າຍວິນນຳເນາະຢູ່ນີ້ເນາະ. ນີ້ບາງມື້ກໍຊິມີກິດຈະກຳຢູ່ຕົງນີ້ຫຼາຍເນາະ ມີນ້ອງໆນັກຮຽນ ແລ້ວກະຫຼາຍຄົນເນາະທຸກຄົນ ມີກິດຈະກຳມາຮ້ອງເພງຢູ່ນີ້ເລີຍ. ໂອ້ ທຸກຄົນ ຍ່າງມາອີກ ອັນນີ້ກໍຊິເປັນຫ້າງເຊັນເຕີພອຍເນາະ. ເຫັນບໍ່ທຸກຄົນ ຢູ່ແຖວນີ້ນະ ຫ້າງຈະຢູ່ຕິດໆກັນເລີຍ ຄືກັບເຊັນເຕີພອຍເນາະ ກໍເປັນຫ້າງຄືກັນ. ຢູ່ແຖວນີ້ຫ້າງຈະຢູ່ຕິດໆກັນເບິດເລີຍເນາະ. ຍ່າງສະບາຍເນາະ ຍ່າງມາແປັບດຽວກໍເຫັນຫ້າງ ຍ່າງມາແປັບດຽວກໍເຫັນຫ້າງ. ດຽວພາໄປຍ່າງໄປອີກນິດໜຶ່ງ ຍ່າງໄປອີກນິດໜຶ່ງກໍຈະເປັນສະຫຍາມສະແຄວວັນເນາະ. ໄປ ດຽວຂ້ອຍຈະພາໄປເບິ່ງຂ້າງໜ້າຫ້າງວ່າເປັນແນວໃດ. ໂອ້ ທຸກຄົນເຫັນບໍ່ ຂ້າງໜ້າເນາະ ມີແບບມີບູດນຳ ເຂົາເຈົ້າເອົາມາວາງໂຊສິນຄ້າເນາະ. ຄົນກໍຫຼາຍຄຶກຄັກແຮງ. ຖ້າມາແຖວນີ້ນະ ມີກິດຈະກຳຫຼາຍຢ່າງໃຫ້ເຮັດເລີຍເນາະ. ຍ່າງມາອີກນິດໜຶ່ງ ນີ້ທຸກຄົນ ອັນນີ້ເປັນຫ້າງສະຫຍາມ ສະຫຍາມສະແຄວວັນເນາະ ເປັນຫ້າງຂອງກິນຫຼາຍຄືກັນ ແລ້ວກໍເປັນຫ້າງແບບໂອເພັນເນາະ ບໍ່ມີແອ. ຖ້າຍ່າງຂ້າງໃນນີ້ກໍມີຫຼາຍຢ່າງຄືກັນເນາະ. ຫ້າງແຖວນີ້ຕິດກັນອີ່ຫຼີ ສົມຄຳວ່າສະຫຍາມສະແຄວເນາະ ແລ້ວກໍສົມຄຳວ່າກຸງເທບຫ້າງຫຼາຍເນາະ ຍ່າງເບິດມື້ກໍບໍ່ເບິດທຸກຄົນ ຍ່າງແຖວນີ້ນະ. ໂອ້ໂຫ ທຸກຄົນ ຢູ່ບ່ອນນີ້ນະງາມແຮງເນາະ ຂ້າງຫຼັງມີປ້າຍໂຄສະນານຳ. ຕົງນີ້ກໍຍັງຢູ່ຫ້າງສະຫຍາມສະແຄວ ນີ້ ນີ້ ນ້ອງໂຄກ ໂຄກ ໂຄກ ສະຫວັດດີຄັບ. ໂອ້ ເປັນໂຄກນະ ຍ່າງກະໂປງໂຄກ ຂອບຄຸນຄັບ. ໜ້າຮັກແຮງ ເຫັນບໍ່ ຢູ່ນີ້ກິດຈະກຳຫຼາຍນະທຸກຄົນ ມີຫຼາຍຢ່າງໃຫ້ເຮັດ. ພໍຍ່າງມານີ້ແປັບດຽວກໍເຈີຫ້າງ ແປັບດຽວກໍເຈີຫ້າງເນາະ. ອັນນີ້ກໍເປັນຫ້າງສະຫຍາມສະແຄວ ສະຫຍາມສະແຄວວັນເນາະ ເປັນຫ້າງໂອເພັນ ບໍ່ມີແອເນາະທຸກຄົນ. ທີ່ຄວນບອກໄປເມື່ອກີ້ເນາະ ບັນຍາກາດກໍແບບນີ້ ຄົນຫຼາຍແຮງຢູ່ຂ້າງໃນ ເຫັນບໍ່ ຂ້າງຫຼັງຄົນຫຼາຍ ຂ້າງບົນຈະບໍ່ມີແອເນາະ ຈະເປັນແບບຫ້າງໂອເພັນແອ. ໄປ ດຽວຂ້ອຍຊິພາໄປຍ່າງອີກເນາະທຸກຄົນ ວ່າມີຫ້າງຫຍັງອີກທີ່ແບບຕໍ່ກັນໄດ້. ໂອ້ຍ ເບິ່ງທາງຂຶ້ນຫ້າງສະຫຍາມສະແຄວວັນ ຄົນຫຼາຍແຮງ ເຫັນບໍ່ ຄຶກຄັກແຮງທຸກຄົນ. ເປັນຫ້າງໂອເພັນ ບໍ່ມີແອເນາະ. ໄປ ດຽວຂ້ອຍຊິພາຍ່າງໄປຂ້າງບົນ. ຖ້າຍ່າງຂຶ້ນໄປນີ້ເນາະ ຍ່າງຂຶ້ນໄປນີ້ກໍຊິໄປທະລຸກັບລົດໄຟຟ້າ BTS ແລ້ວກໍຊິໄປເຈີກັບຫ້າງສະຫຍາມພາລາກອນເນາະ. ໄປ ທຸກຄົນ ດຽວພາຍ່າງໄປຫ້າງສະຫຍາມພາລາກອນວ່າຄົນຊິຫຼາຍປານໃດເນາະ. ໄດ້ບອກຫ້າງແຖວນີ້ຈະຢູ່ຕິດໆກັນເລີຍ ຫ້າງທະລຸຫ້າງ ທະລຸຫ້າງເນາະ ທຸກຫ້າງສາມາດຍ່າງເຊື່ອມຕໍ່ກັນໄດ້ເລີຍ. ໂອ້ໂຫ ຄົນຫຼາຍແຮງ. ໄປ ໄປເບິ່ງຫ້າງສະຫຍາມພາລາກອນ ຫ້າງທີ່ແບບຫຼູຫຼາ ແລ້ວກໍຄົນຫຼາຍແຮງເນາະ ຢູ່ສະຫຍາມພາລາກອນ. ນີ້ເນາະ ຍ່າງໄປໃຫ້ສຸດເລີຍ ຍ່າງສຸດນີ້ຈະເປັນເຈີກັບສະຖານີລົດ BTS ເນາະ ລົດໄຟຟ້າເນາະ ແລ້ວກະຍ່າງທະລຸລົດໄຟຟ້າໄປກະຈະເປັນຫ້າງພາລາກອນເນາະ. ໄປ ດຽວຂ້ອຍຊິພາໄປລຸຍເລີຍ ເດີນເລີຍວ່າ ຫ້າງແຖວນີ້ຈະຢູ່ຕິດໆກັນເລີຍ. ນີ້ເລີຍເນາະທຸກຄົນ ຍ່າງອອກມາຈາກຫ້າງສະຫຍາມສະແຄວເນາະ ກໍຊິມາເຈີກັບສະຖານີລົດໄຟຟ້າ BTS ເນາະ ແລ້ວກໍຍ່າງໄປໃຫ້ທະລຸສະຖານີລົດໄຟຟ້າເລີຍ. ນີ້ຍ່າງທະລຸເຂົ້າໄປ ອັນນີ້ເປັນສະຖານີສະຫຍາມເນາະ ທະລຸໄປນີ້ກໍຊິເຈີຫ້າງສະຫຍາມພາລາກອນ. ໄປ ດຽວຂ້ອຍຊິພາໄປຖ່າຍຢູ່ຂ້າງໜ້າຫ້າງວ່າເປັນແນວໃດເນາະ ຄວາມສວຍງາມ. ຫ້າງທຸກຫ້າງໃນນີ້ນະ ສາມາດຍ່າງທະລຸຕິດກັນໄດ້ເລີຍທຸກຄົນ. ໄປໆ ທຸກຄົນ ຍ່າງອອກມາຈາກລົດໄຟຟ້າແລ້ວ ດຽວກໍຊິຍ່າງມາທະລຸກັບຫ້າງສະຫຍາມພາລາກອນ. ແຕ່ວ່າກ່ອນທີ່ຈະໄປຮອດຂ້າງໜ້າເນາະ ຈະມາເຈີກັບມຸມຖ່າຍຮູບມຸມນີ້ ເປັນມຸມທີ່ແບບວ່າ ຢູ່ນີ້ເຂົາເຈົ້າຈະປ່ຽນການຖ່າຍຮູບທຸກເທດສະການເລີຍເນາະ. ດຽວຂ້ອຍຊິພາເຂົ້າມາເບິ່ງ. ນີ້ທຸກຄົນ ເຫັນບໍ່ ງາມແຮງເນາະ ຢູ່ນີ້ເນາະ. ໃຜມາກໍມາແວ່ຖ່າຍຈຸດນີ້ກ່ອນເລີຍ ເປັນມຸມຖ່າຍຮູບ. ແລ້ວກະອີກຈຸດໜຶ່ງເນາະ ທີ່ແບບວ່າງາມແຮງ ເປັນໄຟ ກາງຄືນກໍຊິງາມອີກແບບໜຶ່ງເນາະ ເຂົາເຈົ້າຈະເປີດໄຟ. ໄປ ດຽວຂ້ອຍຊິພາໄປຍ່າງຢູ່ຂ້າງໜ້າສະຫຍາມພາລາກອນເນາະ. ໂອ້ ທຸກຄົນ ລົດໄຟຟ້າ ເຫັນບໍ່? ສຳລັບໃຜທີ່ແບບວ່າມາເນາະ ກໍມານັ່ງລົດໄຟຟ້າມາກໍໄດ້ ຫຼືມາລົງຢູ່ທີ່ສະຖານີສະຫຍາມພາລາກອນ. ໄປ ດຽວໄປຍ່າງຂ້າງໜ້າສະຫຍາມພາລາກອນກັນ ມາເບິ່ງຄວາມສວຍງາມ. ຄົນຫຼາຍແຮງ ຫຼາຍຕັ້ງແຕ່ທາງເຂົ້າເລີຍ. ໂອ້ໂຫ ທຸກຄົນ ໄປ ດຽວຕາມຄອນມາເລີຍ ຄອນຈະພາໄປເນາະ. ຫ້າງຈະຢູ່ຕິດກັນ ສົມຄຳລ່ຳລືວ່າກຸງເທບນີ້ຫ້າງຫຼາຍເນາະ ບອກເລີຍ. ເຫັນບໍ່ ຝັ່ງນີ້ຈະເປັນ ອັນນີ້ເປັນສະຫຍາມເຊັນເຕີເນາະ ແລ້ວຝັ່ງນີ້ກໍຈະເປັນສະຫຍາມພາລາກອນ. ນີ້ສະຫຍາມພາລາກອນ ເຫັນບໍ່? ທຸກຫ້າງຈະຍ່າງຕິດກັນໄດ້ເລີຍ. ຢູ່ໄທມີຫຼາຍຫ້າງແຮງເນາະ. ອັນນີ້ຫ້າງສະຫຍາມພາລາກອນ ມາຝັ່ງນີ້ ຍ່າງມາຝັ່ງນີ້ກໍຊິເປັນຫ້າງສະຫຍາມເຊັນເຕີ. ໂອ້ ທຸກຄົນ ອັນນີ້ເປັນຫ້າງສະຫຍາມເຊັນເຕີເນາະ. ສຳລັບໃຜທີ່ມາກໍສາມາດຍ່າງໄດ້ທຸກຫ້າງເລີຍ. ຖ້າໄປຝັ່ງພຸ້ນກໍຊິມີເຊັນທຣັນເວີ ຕຶກອະມະລິນເນາະ ແລ້ວກໍເກສອນເນາະ. ໂອ້ໂຫ ແບບຫຼາຍຕຶກແຮງ. ມາຂ້າງໜ້າກໍຊິເປັນນ້ຳພຸ. ເຫັນບໍ່ທຸກຄົນ? ຢູ່ນີ້ກໍງາມ. ແລ້ວກໍບັດນີ້ລົດໄຟຟ້າວິ່ງຢູ່. ເຫັນບໍ່? ລົດໄຟຟ້າງາມແຮງເນາະພີ່ນ້ອງ ບັນຍາກາດ. ໂອ້ ດຽວກ່ອນ ບັນຍາກາດດີແຮງເດີທຸກຄົນ. ເຢ ນີ້ທຸກຄົນ ອັນນີ້ເປັນຫ້າງສະຫຍາມພາລາກອນເນາະ ເປັນຫ້າງທີ່ແບບວ່າຫຼູຫຼາອັນດັບຕົ້ນໆຂອງປະເທດໄທ ແລ້ວກໍເປັນຫ້າງທີ່ມີນັກທ່ອງທ່ຽວມາຍ່າງຫຼາຍທີ່ສຸດໃນປະເທດໄທເລີຍກໍວ່າໄດ້ເນາະ. ຢູ່ແຖວນີ້ນະ ຫ້າງຈະຕິດກັນ ຍ່າງໄປຝັ່ງນັ້ນກໍຈະເປັນເຊັນທຣັນເວີເນາະ ແລ້ວກະອະມະລິນ ແລ້ວກະເກສອນເນາະ ແລ້ວກະປະຕູນ້ຳ ພະຕິນຳເນາະ. ໂອ້ ຫ້າງແຖວນີ້ສາມາດຍ່າງກັນໄດ້ເບິດເລີຍ. ຄອນບອກເລີຍວ່າຢູ່ກຸງເທບນະ ຫ້າງນະຫຼາຍແຮງ. ສົງໄສຄືກັນວ່າເປັນຫຍັງຫ້າງຄືຫຼາຍເນາະ ຫ້າງຫຼາຍ ຫຼາຍເກີນ. ໄປຝັ່ງນັ້ນກະສະຫຍາມເຊັນເຕີ ສະຫຍາມນິດຄອມພານີ ແລ້ວກະບາງບຶງຄອງເນາະ. ໂອ້ໂຫ ແລ້ວກະ ອີ່ຫຍັງກໍ ສາມຍ່ານມິດທາວເນາະ. ຢູ່ກຸງເທບເນາະ ຄົນກໍຫຼາຍເນາະ ແຕ່ວ່າຫ້າງກໍຫຼາຍຄືກັນ. ແບບງົງວ່າຢູ່ກຸງເທບນະ ຫ້າງຄືຫຼາຍແທ້ ແລ້ວຄົນແບບໄປຍ່າງທົ່ວທຸກຫ້າງບໍ່ເນາະ? ຄົນເຂົາເຈົ້າຊິໄປຍ່າງຫ້າງໃດຫ້າງໃດ. ມີຫ້າງໃໝ່ໆເກີດຂຶ້ນມາຫຼາຍແຮງເນາະ ໄອຄອນ ແລ້ວກະ ອີ່ຫຍັງກໍ ອີກຫ້າງໜຶ່ງ ຊື່ຫຍັງເນາະ? ຊື່ຫ້າງ ວັນແບງຄອກເນາະ ມີຫ້າງວັນແບງຄອກກໍເປັນຫ້າງທີ່ໃຫຍ່ອີກເນາະ. ແລ້ວ ໂອ້ ຢູ່ໄທມີຫຼາຍຫ້າງແບບນີ້ ແລ້ວຄົນເຂົາເຈົ້າໄປຍ່າງໄດ້ທຸກຫ້າງໄດ້ບໍ່ທຸກຄົນ? ມີໃຜເຄີຍໄປຍ່າງຫ້າງໃດແດ່ຢູ່ໃນກຸງເທບເນາະ ຄອມເມັນມາບອກແດ່ເດີ. ໄປ ດຽວຄອນກໍຊິພາຍ່າງທົ່ວເນາະ ວ່າຫ້າງມັນຫຼາຍແຮງ. ຖ້າຊິໃຫ້ຄອນພາໄປຖ່າຍທຸກຫ້າງເລີຍນະ ຄອນບອກເລີຍວ່າຍ່າງເບິດມື້ກໍບໍ່ເບິດເນາະ ຫ້າງຢູ່ກຸງເທບນະ. ເອົາແບບວ່າຄອນຍ່າງໄວເນາະ. ນີ້ທຸກຄົນ ບັນຍາກາດຕອນເຢັນງາມແຮງ ເຫັນບໍ່ ເຫັນລົດໄຟຟ້າວິ່ງແບບນີ້ເລີຍ ຢູ່ສະຫຍາມສະແຄວເນາະ ເອີຍ ຢູ່ໜ້າສະຫຍາມພາລາກອນ. ບັນຍາກາດຂ້ອນຂ້າງທີ່ຈະດີເນາະທຸກຄົນ. ອັນນີ້ກໍເປັນບັນຍາກາດຢູ່ຂ້າງໃນຫ້າງສະຫຍາມເຊັນເຕີເນາະ. ດຽວຄອນຊິພາຍ່າງແບບທະລຸຫ້າງສະຫຍາມເຊັນເຕີ ແລ້ວກໍໄປຫ້າງສະຫຍາມນິດຄອມພານີ ແລ້ວກໍໄປສະກາຍວອກເນາະ ສະກາຍວອກບາງເມືອງຄອງເນາະ ແລ້ວກໍມີຫ້າງບາງເມືອງຄອງ. ມື້ນີ້ຊິພາຍ່າງຫຼາຍຫ້າງເລີຍເນາະທຸກຄົນ. ອັນນີ້ເປັນບັນຍາກາດສະຫຍາມເຊັນເຕີ. ນີ້ທຸກຄົນ ຕອນນີ້ຄອນກໍກຳລັງຊິຍ່າງອອກຈາກຫ້າງສະຫຍາມເຊັນເຕີເນາະ. ຖ້າອອກຈາກບ່ອນນີ້ກໍຊິມາເຈີກັບຫ້າງສະຫຍາມນິດຄອມພານີເນາະ. ໂອ້ໂຫ ທຸກຄົນ ນີ້ເລີຍ ລະຫວ່າງທາງເຊື່ອມຕໍ່ແຖວນີ້ຄົນກໍຫຼາຍຄືກັນ. ອອກມາ ມາເຈີຄົນຫຼາຍໆເນາະ ເພາະວ່າເນາະ ມີນ້ອງຄົນໜຶ່ງລາວມານັ່ງຫຼິ້ນເປຍໂນເນາະ. ບໍ່ຮູ້ວ່າສຽງຄອນຊັດບໍ່ ໜ້າຊິໄດ້ຍິນຢູ່ເນາະທຸກຄົນ. ເຫັນບໍ່ ເປັນນ້ອງ ນ້ອງຍັງອາຍຸນ້ອຍຢູ່ ມາຫຼິ້ນເປຍໂນຢູ່ໃນຫ້າງເນາະ. ເບິ່ງ ໂອ້ໂຫ ສຳລັບໃຜທີ່ມາຍ່າງແຖວນີ້ ແນະນຳໃຫ້ມາວັນເສົາວັນອາທິດເນາະ ກິດຈະກຳຂ້ອນຂ້າງທີ່ຈະຫຼາຍເລີຍ. ມາມື້ນີ້ກໍມາເຈີຄົນຫຼາຍ ແລ້ວກໍມີນ້ອງຫຼິ້ນເປຍໂນຢູ່ເນາະທຸກຄົນ. ໄປ ດຽວມາຕໍ່ກັນຢູ່ທີ່ຫ້າງສະຫຍາມນິດຄອມພານີກັນເລີຍທຸກຄົນ. ນີ້ ທຸກຫ້າງຍັງເຊື່ອມຕໍ່ກັນໄດ້ເລີຍ ສະດວກສະບາຍແຮງເນາະ ຫ້າງຢູ່ໄທ. ໄປ ດຽວຂ້ອຍຊິພາໄປເບິ່ງວ່າຂ້າງໃນຊິເປັນແນວໃດເນາະ ຫ້າງນີ້. Let's go. ໂອ້ໂຫ ທຸກຄົນ ແຄ່ທາງເຂົ້າກໍແບບແອເຢັນເລີຍເນາະ ແບບແອເຢັນແຮງ. ເຂົ້າມາກັນເລີຍ Let's go. ວ້າວ ໂອ້ ທຸກຄົນ ເຂົ້າມາແລ້ວງາມແຮງ. ເອົາ ມາເບິ່ງມຸມນີ້ທຸກຄົນ ມຸມນີ້ຄືຫຍັງນີ້? ເຂົ້າມາກໍມີແນວໃຫ້ເບິ່ງເລີຍນີ້. ໂອ້ໂຫ ແຕ່ວ່າຮູ້ສຶກວ່າຢູ່ຫ້າງນີ້ເຂົາເຈົ້າຕົບແຕ່ງແບບລຽບຫຼູຫຼາແຮງ. ອັນນີ້ບໍ່ຮູ້ວ່ານັກຮ້ອງນະຊື່ຫຍັງເນາະທຸກຄົນ ເປັນຫຸ່ນຂີ້ເຜິ້ງນີ້. ເຫັນວ່າເຂົາເຈົ້າມາວາງໂຊເລີຍ ງາມແຮງເນາະ. ມາ ເຂົ້າມາຊົມໄດ້ຟຣີເລີຍ ບໍ່ໄດ້ເສຍເງິນເນາະ. ແຕ່ວ່າໜ້າຊິເຂົ້າໄປເບິ່ງໃກ້ໆກັນວ່າຄົນຈິງຫຼືຫຸ່ນເນາະນີ້ເນາະ. ໄປ ເຂົ້າມາເບິ່ງກັນເລີຍ. ໂອ້ ສົມຈິງແຮງເນາະ ຄືຄົນແທ້ໆເລີຍນີ້. ເບິ່ງ ໄດ້ຖ່າຍຮູບກັບຄົນດັງຕອນນີ້ ຄົນດັງບໍ່ຂະຫຍັບເລີຍ ຍິ່ງຄັກເນາະ. ໄປ ໂອ້ໂຫ ທຸກຄົນ ຫ້າງນີ້ຂ້ອນຂ້າງທີ່ຈະຫຼູຫຼາແຮງເນາະ ເບິ່ງຈາກການວາງໂຊສິນຄ້າເຂົາເຈົ້າແລ້ວ. ໄປ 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 ດຽວຂ້ອຍຊິພາໄປຍ່າງໄປເລື້ອຍໆເນາະ. ຫ້າງນີ້ນະ ເປັນຫ້າງທີ່ນະ ສິນຄ້າ ຫຼືວ່າເສື້ອຜ້ານະ ໜ້າທີ່ລາຄາໜ້າຈະແພງຢູ່ເນາະ ເບິ່ງຈາກສະໄຕລ໌ແລ້ວນີ້ ເບິ່ງຈາກການວາງໂຊນີ້ ເບິ່ງແດ່ພີ່ນ້ອງ. ໄປ ດຽວຂ້ອຍຊິພາຍ່າງໄປໃຫ້ທະລຸເລີຍເນາະ ຍ່າງໄປທະລຸສະກາຍວອກບາງບຶງຄອງເລີຍເນາະ. ໂອ້ໂຫ ເບິ່ງ ເບິ່ງ ເບິ່ງ. ເອີ ທຸກຄົນ ຕອນນີ້ເຮົາກະກຳລັງຊິອອກຈາກຫ້າງສະຫຍາມນິດຄອມພານີເນາະ ແລ້ວກະຊິມາເຈີກັບສະກາຍວອກບາງບຶງຄອງ. ວ້າວ ຮອດແລ້ວ ສະກາຍວອກເນາະ ສະກາຍວອກບາງບຶງຄອງ. ຕາກ້ອງຕາມມາເລີຍເນາະ. ນີ້ເລີຍ ບັນຍາກາດກະຊິມາເຈີກັບສະກາຍວອກ ສະກາຍວອກ ສະກາຍວອກ ໂອ້ຍ ຕື່ນເຕັ້ນວ່າບໍ່ຖືກວ່າ ສະກາຍວອກບາງບຶງຄອງ ງາມແຮງເນາະທຸກຄົນ. ຍ່າງໄປອີກກະຊິເຈີກັບຫ້າງບາງບຶງຄອງ. ໄປ ດຽວຂ້ອຍຊິພາໄປຍ່າງຊົມບັນຍາກາດກັນເລີຍວ່າເປັນແນວໃດ. ຢູ່ນີ້ຄົນກະຫຼາຍຄຶກຄັກຄືກັນ. ໂອ້ ທຸກຄົນເບິ່ງແດ່ ອັນນີ້ຂ້ອຍບໍ່ແນ່ໃຈວ່າເປັນຫ້າງບໍ່ ຫຼືເປັນຫຍັງເນາະ. ອັນນີ້ກະງາມຄືກັນ. ຕຶກງາມແຮງເນາະ ຂ້ອນຂ້າງທີ່ຈະຕຶກຫຼາຍເລີຍເນາະ ຢູ່ແຖວນີ້ ເພາະວ່າເປັນໃຈກາງກຸງເທບ. ທຸກຄົນ ມາຮອດແລ້ວ ຈຸດແລນມາກຂອງກຸງເທບເນາະ ກໍຄືປ້າຍນີ້ ນັກທ່ອງທ່ຽວຈີນຈະມາຖ່າຍກັນຫຼາຍແຮງ. ບໍ່ວ່າແຕ່ນັກທ່ອງທ່ຽວຈີນເນາະ ແບບຄົນທົ່ວໂລກມາເມືອງໄທນີ້ ເຂົາເຈົ້າຕ້ອງມາຈຸດນີ້. ມີຄຳວ່າ ກທມ ເນາະທຸກຄົນ ບໍ່ຮູ້ວ່າທຸກຄົນເຫັນບໍ່ ເພາະວ່າມັນເປັນແບບ ເປັນສີເງິນເນາະ ໃສໆ ແລ້ວກໍຂ້າງບົນກໍເປັນ ກທມ ເນາະ ແມ່ນ ເປັນກຸງເທບ ແລ້ວກໍແບງຄອກ. ໂອ້ ທຸກຄົນ ໃຜມາມຸມນີ້ນະ ຂ້ອຍບອກເລີຍວ່າຢ່າລືມມາຖ່າຍມຸມນີ້ເນາະ ງາມແຮງ. ໄປ ດຽວຍ່າງໄປທະລຸໄປກໍເປັນຫ້າງເນາະ ເປັນຫ້າງບາງບຶງຄອງທຸກຄົນ. ໄປ ດຽວຂ້ອຍຈະພາໄປຍ່າງຊົມຄວາມສວຍງາມ. ໂອ້ໂຫ ເບິ່ງແດ່ພີ່ນ້ອງ ມຸມນີ້ນະ ປົກກະຕິແລ້ວຄົນຖ່າຍຮູບຫຼາຍເດ້ ຄົນຈີນ. ເຫັນບໍ່ ອັນນີ້ກໍເປັນນັກທ່ອງທ່ຽວຈີນເນາະ ໃສ່ຊຸດໄທ ເຫັນບໍ່ ໃສ່ຊຸດໄທ ໃສ່ຜ້າຖົງບໍ. ມຸມນີ້ກໍງາມເນາະທຸກຄົນ ເຫັນບໍ່ ມີຄຳວ່າ ກທມ ເນາະ ກໍຄືຫຍໍ້ມາຈາກກຸງເທບ ກທມ ຄືມັນຫຍໍ້ມາຈາກກຸງເທບ. ມີໃຜຮູ້ບໍ່ວ່າຕຶກສີຂາວຢູ່ຂ້າງຫຼັງຂ້ອຍແມ່ນຫຍັງ? ມີໃຜຮູ້ບໍ່? ຖ້າຄົນທີ່ມາຢູ່ກຸງເທບໜ້າຊິຮູ້ເນາະ ເປັນຫໍສິນເນາະ. ຫໍສິນກຸງເທບ. ອັນນີ້ກໍບໍ່ແມ່ນຫ້າງເນາະ ແຕ່ວ່າເປັນບ່ອນໂຊສິລະປະຢູ່ຂ້າງໃນນະ ສາມາດເຂົ້າໄປຊົມຟຣີໄດ້ເລີຍ ບໍ່ວ່າຄົນໄທຕ່າງຊາດກໍໄປໄດ້ເນາະ. ອັນນີ້ຖ້າໃຜມາແຖວນີ້ກໍຢ່າລືມເຂົ້າໄປເບິ່ງເດີ ແຕ່ວ່າຄອນພາໄປຫຼາຍເທື່ອແລ້ວ. ດຽວມື້ນີ້ບໍ່ແນ່ໃຈວ່າຊິພາເຂົ້າໄປບໍ່ ເພາະວ່າມາຫຼາຍເທື່ອແລ້ວທຸກຄົນ. ໄປ ດຽວໄປຖ່າຍບັນຍາກາດກັນຕໍ່ເລີຍ ກຸງເທບ. ໂອ້ ຄົນຫຼາຍແຮງຕອນນີ້. ໂອເຄທຸກຄົນ ວ້າວ ມາຮອດກຸງເທບມະຫານະຄອນ ຢູ່ສະກາຍວອກເນາະ. ສະກາຍວອກ ອັນນີ້ເປັນຫ້າງ ເຂົາຮຽກວ່າບາງເມືອງຄອງເນາະ ຫ້າງນີ້. ແລ້ວກະບ່ອນນີ້ກະຊິເປັນຖະໜົນ ລົດຫຼາຍແຮງຕອນເຢັນ ບັນຍາກາດຂ້ອນຂ້າງທີ່ຈະດີ. ອັນນີ້ກະເປັນຕຶກທີ່ວ່າເຮົາຍ່າງມາເມື່ອກີ້ເນາະ ເປັນສະຫຍາມສະແຄວ. ແລ້ວບ່ອນນີ້ລົດຫຼາຍແຮງ ຢູ່ຂ້າງໃນເລິກໆ ເຫັນບໍ່ ຈະເຫັນ ເຂົາຮຽກວ່າຕຶກມະຫານະຄອນນຳ. ຄລິບກ່ອນນະຄອນເຄີຍພາໄປແລ້ວເນາະ ເປັນຕຶກທີ່ຊົມວິວກຸງເທບແບບສູງທີ່ສຸດໃນປະເທດໄທເນາະ. ຖ້າໃຜຍັງບໍ່ທັນໄດ້ເຄີຍເບິ່ງຄລິບຄອນນະ ກັບໄປເບິ່ງຄລິບເກົ່າໄດ້. ບັນຍາກາດດີແຮງ ກຸງເທບຍາມເຢັນ ລົດຫຼາຍເນາະຢູ່ຂ້າງລ່າງ ແຕ່ວ່າເທົ່າທີ່ຄອນສັງເກດໄດ້ເນາະ ບໍ່ຄ່ອຍມີສຽງບີບແຕນະ. ຢູ່ປະເທດໄທເຂົາເຈົ້າບໍ່ຄ່ອຍບີບແຕເນາະ ນອກຈາກຈະມີເລື່ອງແບບອັນນີ້ອີ່ຫຼີອີ່ຫຼໍນະ. ຖ້າໃຜບີບແຕສະແດງວ່າຢາກມີບັນຫາລະ. ແມ່ນທຸກຄົນ ຖ້າໃຜມາເນາະ ຄອນຊິມາຢືນມຸມນີ້ນະ ເວລາຄອນມາທຸກຄັ້ງນະ ຄອນຊິມາຢືນຖ້າເບິ່ງເນາະ ລົດໄຟຢູ່ນີ້. ຢູ່ນີ້ລົດໄຟຂ້ອນຂ້າງທີ່ຈະຄຶກຄັກແຮງເນາະ. ຖ້າໃຜມານະ ມາເບິ່ງເລີຍລົດໄຟ. ຄອນບໍ່ຮູ້ວ່າໃຜເປັນຄືຄອນບໍ່ ຄອນນະຂ້ອນຂ້າງທີ່ຈະມັກລົດໄຟຟ້າເນາະ ເຫັນລົດໄຟຟ້າແລ້ວຮູ້ສຶກວ່າຈະເລີນ ແລ້ວກະສະດວກສະບາຍເນາະ ມັກແຮງ. ດຽວຖ້າເບິ່ງຕອນລົດໄຟມາ. ວ້າວ ທຸກຄົນເຫັນບໍ່ ລົດໄຟຟ້າແບບຄຶກຄັກແຮງເນາະຢູ່ນີ້ນະ. ໂອ້ໂຫ ຄອນບອກເລີຍວ່າຫ້າມພາດ. ຄອນຮູ້ສຶກວ່າຄວາມຈະເລີນມັນຕ້ອງມີລົດໄຟຟ້າເນາະ. ທຸກຄົນ ສຸດຍອດ ສຸດຍອດ. ຄອນກະພາຍ່າງໄປຫຼາຍຫ້າງແລ້ວເນາະ ກະຖ້າຊິໃຫ້ຍ່າງທົ່ວກຸງເທບນະ ທຸກຫ້າງເລີຍກະບໍ່ໄຫວເນາະ. ຄອນບອກວ່າຍ່າງເບິດມື້ກະບໍ່ເບິດຫ້າງຢູ່ກຸງເທບ ເພາະວ່າຫ້າງຫຼາຍແຮງ. ຢູ່ກຸງເທບນະ ໜ້າຊິບໍ່ຮູ້ວ່າຈັກຫ້າງນະທຸກຄົນ. ໃຜຮູ້ວ່າກຸງເທບມີກີ່ຫ້າງນະ ຄອມເມັນມາບອກແດ່ເດີ. ຄອນເອງນະສົງໄສວ່າຄົນໄທເຂົາເຈົ້າຍ່າງກັນເບິດບໍ່ຫ້າງນີ້ ແຕ່ວ່າພໍມາແລ້ວນະ ຄົນໄທກໍຫຼາຍເນາະ ປະຊາກອນກໍຫຼາຍ ແລ້ວກະນັກທ່ອງທ່ຽວກໍຫຼາຍຄືກັນ. ໃຜທີ່ເບິ່ງຄລິບນີ້ແລ້ວ ຝາກກົດໄລກົດແຊເນາະ ຢ່າລືມຄອມເມັນເດີ ບອກຄອນແດ່ວ່າຢູ່ປະເທດໄທມີກີ່ຫ້າງເນາະທຸກຄົນ. ໄປ ກັບແລ້ວທຸກຄົນ. ວ້າວ ລົດໄຟມາແລ້ວ ກ່ອນຈົບຄລິບ ເຫັນລົດໄຟບໍ່ ເຫັນລົດໄຟບໍ່ທຸກຄົນ? ໂອ້ໂຫ ຄຶກຄັກແຮງ ສອງຂະບວນເລີຍເນາະ ມາແບບຊົນກັນຢູ່ບ່ອນນີ້. ວ້າວ ຄວາມຈະເລີນຕ້ອງມີລົດໄຟ ຢາກໃຫ້ຢູ່ລາວມີແບບນີ້ໄວໆເນາະທຸກຄົນ. ນັກທ່ອງທ່ຽວກໍຄືຊິຫຼາຍ ແລ້ວກໍເດີນທາງສະດວກສະບາຍເນາະ. ບາຍບາຍ.